ໃນຕອນບ່າຍຂອງວັນທີ 22 ເມສາ 2025 ນີ້, ທ່ານ ສຸວະນີ ໄຊຊະນະ ປະທານສະພາປະຊາຊົນແຂວງ ພ້ອມດ້ວຍຄະນະ ໄດ້ລົງຊຸກຍູ້ສົ່ງເສີມການລ້ຽງໝູຢູ່ບ້ານໂພນໂຮມ ແລະ ການປູກເຂົ້າເປັນສິນຄ້າຢູ່ບ້ານນາສະຫວັນໃຕ້ ເມືອງປາກຊັນ ແຂວງບໍລິຄຳໄຊ ຂອງໂຄງການສະພາການຄ້າ ແລະ ອຸດສາຫະກຳແຂວງ ຢູ່ທີ່ສະໂມສອນບ້ານໂພນໂຮມ ໂດຍການເຂົ້າຮ່ວມຜ່າທາງຂອງທ່ານ ແສງອະລຸນ ແສງອາພອນ ເລຂາພັກເມືອງປາກຊັນ, ທ່ານ ໄຊຍະເພັດ ຈັນທິສອນ ປະທານສະພາການຄ້າ ແລະ ອຸດສາຫະກຳແຂວງ, ມີຕາງໜ້າພະແນກການທີ່ກ່ຽວຂ້ອງຈາກແຂວງ ແລະ ຫ້ອງການຢູ່ເມືອງປາກຊັນ ພ້ອມດ້ວຍກຸ່ມລ້ຽງໝູບ້ານໂພນໂຮມເຂົ້າຮ່ວມ. ໃນພິທີ ທ່ານ ຄຳພັນ ສິດທິເດດ ນາຍບ້ານໂພນໂຮມ ທັງເປັນຫົວໜ້າກຸ່ມລ້ຽງໝູ ໄດ້ລາຍງານຫຍໍ້ກ່ຽວກັບສະພາບການຂອງບ້ານ, ມີພົນລະເມືອງທັງໝົດ 635 ຄົນ, ຍິງ 340 ຄົນ, ມີ 115 ຫຼັງຄາເຮືອນ, ມີ 139 ຄອບຄົວ, ຍຶດຖືອາຊີບເຮັດນາເປັນຫຼັກ ແລະ ປູກຝັງລ້ຽງສັດເປັນສຳຮອງ. ປະຊາຊົນມີແນວຄິດອຸ່ນອຽນທຸ່ນທ່ຽງ, ມີສະຕິເຄົາລົບ ແລະ ປະຕິບັດລະບຽບກົດໝາຍບ້ານເມືອງ, ມີຄວາມສາມັກຄີຮັກແພງ, ເປັນເອກະພາບຕໍ່ການຈັດຕັ້ງຂອງບ້ານ ເພື່ອຊອກຫາວິທີແກ້ໄຂຊີວິດການເປັນຢູ່ຂອງຄອບຄົວໃຫ້ຫຼຸດພົ້ນອອກຈາກຄວາມທຸກຍາກໄປເທື່ອລະກ້າວ. ເຊິ່ງສະພາການຄ້າ ແລະ ອຸດສາຫະກຳແຂວງໄດ້ມີແນວຄິດລິເລີ່ມຊອກຫາແຫຼ່ງທຶນມາໃຫ້ພໍ່ແມ່ປະຊາຊົນບ້ານໂພນໂຮມລິເລີ່ມລ້ຽງໝູເປັນສິນຄ້າ ໂດຍສົມທົບກັບກອງຜະລິດກະສິກຳເລກ 1 ໜອງໝາກຈັບ ກະຊວງປ້ອງກັນປະເທດ ໄດ້ຈັດຝຶກອົບຮົມເຕັກນິກການລ້ຽງໝູຂຸນໃຫ້ກຸ່ມລ້ຽງໝູບ້ານໂພນໂຮມ ໂດຍໄດ້ຈັດຝຶກອົບຮົມໃຫ້ເພື່ອເປັນການຍົກລະດັບຄວາມຮູ້ທາງດ້ານເຕັກນິກຂອງການລ້ຽງໝູຂຸນໃຫ້ແກ່ກຸ່ມ, ເຊິ່ງຊ່ຽວຊານມາຈາກສາທາລະນະລັດສັງຄົມນິຍົມຫວຽດນາມ ແລະ ວິຊາການຈາກກອງຜະລິດກະສິກຳເລກ 1 ໜອງໝາກຈັບ ທີ່ມີຄວາມຮູ້ ແລະ ປະສົບການທາງດ້ານການລ້ຽງໝູ ເພື່ອຖ່າຍທອດບົດຮຽນ ແລະ ຄວາມຮູ້ດ້ານເຕັກນິກຕ່າງໆ ໃຫ້ກັບກຸ່ມລ້ຽງໝູບ້ານໂພນໂຮມ ມານຳໃຊ້ເຂົ້າໃນການລ້ຽງໝູພາຍໃນກຸ່ມຂອງຕົນ. ເຊິ່ງບົດຮຽນທີ່ນຳມາຝຶກອົບຮົມໃນຄັ້ງນີ້ປະກອບມີ ຄຸນປະໂຫຍດ ແລະ ຄວາມສຳຄັນຂອງການລ້ຽງໝູ, ວິທີການປຸກສ້າງເຮືອນ, ລັກສະນະໂຮງເຮືອນ, ການຈັດການຟາມ, ຄວາມສ່ຽງໃນການລ້ຽງໝູ, ການປ້ອງກັນພະຍາດຕ່າງໆ ແລະ ເຕັກນິກອື່ນໆ. ທັງນີ້ກໍເພື່ອແນໃສ່ໃຫ້ມີຄຸນນະພາບໃຫ້ແກ່ກຸ່ມ, ເຊິ່ງການລ້ຽງໝູສາມາດເພີ່ມລາຍໄດ້ໃຫ້ແກ່ຄອບຄົວໂດຍໃຊ້ເວລາວ່າງ ຫຼື ອາດເປັນອາຊີບຫຼັກ. ການລ້ຽງໝູເປັນວຽກໜຶ່ງທີ່ສຳຄັນ ແລະ ຈຳເປັນ, ເພາະມັນເປັນບ່ອນຜະລິດສະບຽງອາຫານປະເພດຊີ້ນໝູ ໄປປຸງແຕ່ງອາຫານໄດ້ຫຼາຍປະເພດ. ເຊິ່ງຜ່ານມາທາງສະພາການຄ້າ ແລະ ອຸດສາຫະກຳແຂວງ ໄດ້ນຳເອົາໝູປ່າຈຳນວນ 53 ໂຕ ໃຫ້ກຸ່ມລ້ຽງໝູບ້ານໂພນໂຮມ ເພື່ອສົ່ງເສີມໃຫ້ລ້ຽງ ແລະ ຈຳໜ່າຍລູກໝູນ້ອຍ ລວມມີສອງກຸ່ມ ມີ 10 ຄອບຄົວ, ລວມມູນຄ່າທັງໝົດ 168 ລ້ານກວ່າກີບ. ປັດຈຸບັນກຸ່ມລ້ຽງໝູຢູ່ບ້ານໂພນໂຮມມີທັງໝົດ 22 ຄອບຄົວ, ມີໝູທັງໝົດ 564 ໂຕ. ໃນນັ້ນພໍ່ພັນມີຫົກໂຕ, ແມ່ພັນ 70 ໂຕ. ຈາກນັ້ນທ່ານກໍຍັງໄດ້ໄປເບິ່ງໂຄງການປູກເຂົ້າເປັນສິນຄ້າຂອງສະພາການຄ້າ ແລະ ອຸດສາຫະກຳແຂວງ ຢູ່ບ້ານນາສະຫວັນໃຕ້, ເຊິ່ງມີເນື້ອທີ່ທັງໝົດ 75 ເຮັກຕາ, ແຕ່ປະຕິບັດຕົວຈິງໄດ້ 53 ເຮັກຕາ. ເຊິ່ງປີນີ້ແມ່ນປີລິເລີ່ມຕົ້ນ ໂດຍໃຊ້ແນວພັນເຂົ້າທ່າດອກຄຳ 8 ເຫັນວ່າການປູກເຂົ້າແມ່ນໄດ້ຮັບຜົນຕາມລະດັບຄາດໝາຍ, ມີພໍ່ແມ່ປະຊາຊົນໃຫ້ຄວາມສົນໃຈ. ສຳລັບກຸ່ມປູກເຂົ້າເປັນສິນຄ້າ, ກຸ່ມບ້ານເປົ້າໝາຍຂອງສະພາການຄ້າ ແລະ ອຸດສາຫະກຳແຂວງມີທັງໝົດຫົກກຸ່ມ, ປີ 2025 ຄືບ້ານບົວແວງຄຳ, ບ້ານໂພນສະອາດ, ບ້ານໂພນໂຮມ, ບ້ານນາຫົວພູ, ບ້ານນາສົມມໍ ແລະ ບ້ານນາສະຫວັນ.